ຜ່ານການຈັດຕັ້ງປະຕິບັດ ແລະ ຕົວຈິງ, ຊຶ່ງຂ້າພະເຈົ້າເອງກໍໄດ້ມີໂອກາດລົງໄປຕິດຕາມຢູ່ແຂວງບໍລິຄຳໄຊ, ຢູ່ແຂວງອຸດົມໄຊ ແລະ ຄັ້ງນີ້ໄດ້ລົງມາແຂວງເຊກອງນັ້ນ ກໍເຫັນວ່າເປັນໂຄງການໜຶ່ງທີ່ດີຫຼາຍ. ສາມາດເວົ້າໄດ້ກໍຍ້ອນວ່າໄດ້ຮັບການຢັ້ງຢືນຈາກອົງການປົກຄອງບ້ານ, ອົງການປົກຄອງເມືອງ ທີ່ໄດ້ພົບປະແລກປ່ຽນຫັ້ນ ສະແດງອອກຄືຄວາມຮັບຮູ້ຂອງປະຊາຊົນຢູ່ບັນດາບ້ານເປົ້າໝາຍ ຖືວ່າສູງຂຶ້ນເນາະ. ເຂົາເຈົ້າຮັບຮູ້ການນຳໃຊ້ທີ່ດິນຫັ້ນເນາະ ມັນມີຜົນປະໂຫຍດ, ຜົນປະໂຫຍດຢາກໄດ້ສູງກວ່ານີ້ ມັນຕ້ອງໄດ້ຮັບໃບຕາດິນເນາະ. ອັນນີ້ເປັນສິ່ງໜຶ່ງທີ່ສະແດງອອກ. ອັນທີສອງ ກ່ຽວກັບຄວາມຮັບຮູ້ຂອງເພດຍິງຂອງພວກເຮົາ ກໍມີຄວາມເຂົ້າໃຈດີຂຶ້ນ, ສະແດງອອກຄືເຂົາມີຄວາມກ້າຫານໃນການຕອບແລກປ່ຽນນຳທີມງານ ທີ່ມາຈາກສູນກາງ, ຈາກແຂວງ, ຈາກເມືອງກໍດີ. ຄືໜຶ່ງ ຖ້າເປັນສິນສົມສ້າງ ກໍແມ່ນຕ້ອງອອກຊື່ທັງຜົວທັງເມຍ, ຖ້າເປັນຊັບເດີມຂອງຕົວເອງ. ບາງບ້ານທີ່ໄດ້ພົບປະກັບເອື້ອຍນ້ອງແມ່ຍິງ ກໍຖືວ່າເຂົາເຈົ້າກໍຢືນຢັນ ເພື່ອຮັກສາຊັບເດີມທີ່ພໍ່ແມ່ໄດ້ໃຫ້ເປັນສືບເປັນມູນມາ ກໍແມ່ນຕ້ອງອອກຊື່ຜູ້ດຽວ. ແຕ່ບາງບ້ານກໍມີຢູ່ ທີ່ມີຄວາມເຂົ້າໃຈວ່າຜົວໄດ້ເຂົ້າມາຊ່ວຍໃນການບຸກເບີກທາກທານ ກະເຫັນດີ ຍ້ອນຄວາມຮັກຫັ້ນແຫຼະ ຄວາມແພງ ຊິຢູ່ກັນຈົນເຖົ້າຈົນແກ່ ກະຕ້ອງອອກໃບຕາດິນໃຫ້ຜົວອອກນຳເນາະ ເຖິງວ່າຈະເປັນຊັບເດີມເນາະ. ແລະ ສຳລັບການແກ້ໄຂຂໍ້ຂັດແຍ່ງທີ່ດິນ ໂຄງການນີ້ກະໄດ້ຊ່ວຍຫຼາຍເມືອງຫຼາຍບ້ານ ໃນການກໍ່ສ້າງໜ່ວຍງານແກ້ໄຂຂໍ້ຂັດແຍ່ງທີ່ດິນຂັ້ນບ້ານ ກະເຫັນໄດ້ວ່າເກືອບທຸກບ້ານທີ່ໂຄງການໄດ້ລົງໄປຊ່ວຍຫັ້ນ ສາມາດເວົ້າໄດ້ວ່າ ຄະນະບ້ານກໍດີ ຫຼື ຄະນະໃນໜ່ວຍງານແກ້ໄຂຂໍ້ຂັດແຍ່ງທີ່ດິນ ໂດຍສະເພາະແມ່ນອາສາສະໝັກບ້ານທີ່ໄດ້ມີການຝຶກອົບຮົມໂດຍຜ່ານສະມາຄົມ ແລະກະພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຄືພະແນກຍຸຕິທຳ ຂັ້ນແຂວງຂັ້ນເມືອງ ກໍເຫັນວ່າເຂົາມີຄວາມຮັບຮູ້ທີ່ສູງຂຶ້ນ ແລະກະມີຄວາມກ້າຫານໃນການສະແດງອອກ ເພື່ອເປັນຕົວແທນຂອງໜ່ວຍງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເຮັດພາລະບົດບາດຂອງຕົວເອງໃນການຊ່ວຍເຫຼືອປະຊາຊົນເນາະ. ຄັນຊັ້ນ ຖືວ່າທັງໝົດທີ່ໂຄງການໄດ້ປະກອບສ່ວນ ກໍຖືວ່າໄດ້ປະກອບສ່ວນໃນການຈັດຕັ້ງຜັນຂະຫຍາຍແນວທາງຂອງພັກ ແລະ ລັດ ໂດຍສະເພາະແມ່ນກົດໝາຍວ່າດ້ວຍທີ່ດິນ, ກົດໝາຍວ່າດ້ວຍປ່າໄມ້ ແລະ ນິຕິກຳອັນອື່ນໆທີ່ກ່ຽວຂ້ອງ. ສະນັ້ນ ຂ້າພະເຈົ້າຕີລາຄາສູງວ່າໂຄງການນີ້ມີປະສິດທິພາບ, ມີປະສິດທິຜົນ ແລະ ຖ້າຫາກມີການຈັດຕັ້ງຜັນຂະຫຍາຍໃນຂອບເຂດທົ່ວປະເທດຕື່ມ ກໍຈະເປັນກຳລັງແຮງໜຶ່ງທີ່ປະກອບສ່ວນຊ່ວຍພາກລັດຂອງພວກເຮົາ ໃນການນຳເອົາຄວາມຮູ້ທາງດ້ານກົດໝາຍ, ນິຕິກຳໃຕ້ກົດໝາຍ ໄປສູ່ບ້ານອື່ນໆ ເຮັດໃຫ້ປະຊາຊົນລາວບັນດາເຜົ່າອັນສາມາດຮັບຮູ້ກ່ຽວກັບຂໍ້ມູນດັ່ງກ່າວທາງດ້ານນິຕິກຳໄດ້ດີ ແລ້ວກໍຈະຊ່ວຍປະກອບສ່ວນໃນການແກ້ໄຂຂໍ້ຂັດແຍ່ງບັນດາບ້ານໃນຂອບເຂດທົ່ວປະເທດເນາະ.